ຂ່າວໃຫຍ່ທີ່ກຳລັງມາແຮງໃນປັດຈຸບັນກໍຄືທາງການຂອງໄທສົ່ງໂຕເຈົ້າພໍ່ສະແກມເມີ ເຊີເຈີຈຽງ ກັບຄືນຈີນແຜ່ນດິນໃຫຍ່ເພື່ອຮັບໂທດຕໍ່ໄປ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບພາບທີ່ກຳລັງປາກົດໃນໂລກໂຊຊຽວໃນປັດຈຸບັນ, ກໍຄືເປັນຂ່າວໜ້າໜຶ່ງທີ່ມາແຮງທີ່ສຸດ. ສຳນັກຂ່າວນ້ອຍໃຫຍ່ນຳສະເໜີຂ່າວນີ້ຄືກັນ. ເຊິ່ງວ່າຂ່າວກໍຄືທາງການຂອງໄທໄດ້ສົ່ງໂຕ ຊືເຈີຈຽງ ກໍຄືເຈົ້າພໍ່ສະແກມເມີລາຍໃຫຍ່ ສົ່ງຄືນກັບໃຫ້ກັບປະເທດຈີນ ເພື່ອທີ່ຈະໄປຮັບໂທດໃນປະເທດຈີນ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ PPTV HD 36 ຂອງປະເທດໄທ. ສຳນັກງານຕຳຫຼວດແຫ່ງຊາດຂອງໄທ ໂດຍສູນຕໍ່ຕ້ານການສໍ້ໂກງທາງອອນລາຍ ຫຼືວ່າ ACSC ພາຍໃຕ້ອຳນວຍການຂອງຜູ້ບັນຊາການຕຳຫຼວດແຫ່ງຊາດຂອງປະເທດໄທ ແລະ ຜູ້ອຳນວຍການສູນປາບປາມອາຊະຍາກຳທາງເທັກໂນໂລຊີ ໄດ້ສັ່ງການໃຫ້ຜູ້ຊ່ວຍ ຜບຕລ ແລະ ກະຮອງອຳນວຍການສູນປາບປາມອາຊະຍາກຳທາງເທັກໂນໂລຊີ ນຳກຳລັງເຈົ້າໜ້າທີ່ຊຸດປະຕິບັດການພິເສດຫະນຸມານ ຕຳຫຼວດສອບສວນກາງ CIB ນຳໂຕທ້າວ ເຊີເຈີຈຽງ ເປັນຜູ້ຮ້າຍຂ້າມແດນ ເພື່ອທີ່ຈະໄປດຳເນີນຄະດີໃນຂໍ້ຫາເລື່ອງຂອງຄາສິໂນ ແລະ ກະຄະດີທີ່ກ່ຽວຂ້ອງທີ່ປະເທດຈີນ. ສຳລັບລາຍລະອຽດຂອງຄະດີ ແລະ ກະຂັ້ນຕອນຂອງການຈັບກຸມ ກໍຄືພົນຕຳຫຼວດໂທ ຈີລະພົບ ໄດ້ເດີນທາງໄປຍັງສະຖານທີ່ຕຳຫຼວດສຸວັນນະພູມ ເພື່ອສອບສວນທ້າວ ເຊີເຈີຈຽງ ບຸກຄົນສັນຊາດຈີນ. ຫຼັງຈາກທີ່ທາງການຈີນໄດ້ອອກໝາຍຈັບທ້າວ ເຊີເຈີຈຽງ ຕັ້ງແຕ່ວັນທີ 4 ກຸມພາ ປີ 2021 ທີ່ຜ່ານມາ ໃນຂໍ້ຫາສ້າງຕັ້ງ ແລະ ກະບໍລິຫານເວັບໄຊຫຼິ້ນການພະນັນອອນລາຍຂ້າມຊາດ, ຟອກເງິນຈາກກິດຈະການທີ່ຜິດກົດໝາຍ ແລະ ຮ່ວມກັນສ້າງຕັ້ງຂະບວນການອາຊະຍາກຳ, ຕັ້ງບໍລິສັດບັງໜ້າໃນຫຼາຍປະເທດ. ທາງການຈີນພົບວ່າຜູ້ຕ້ອງຫາລາຍນີ້ໄດ້ນຳໃຊ້ປະເທດມຽນມາເປັນຖານບັນຊາການ, ໂດຍມີການສ້າງບໍລິສັດບັງໜ້າ ເພື່ອເຮັດທຸລະກິດພະນັນອອນລາຍຂ້າມຊາດ, ເຊິ່ງມີເງິນໝູນວຽນຫຼາຍກວ່າ 280 ລ້ານຢວນ ແລະ ຟອກເງິນອອກຕ່າງປະເທດຫຼາຍກວ່າ 150 ລ້ານຢວນ. ການດຳເນີນການສົ່ງຜູ້ຮ້າຍຂ້າມແດນໃນຄັ້ງນີ້ ແມ່ນເປັນໄປຕາມສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນລະຫວ່າງລາຊະອານາຈັກໄທກັບສາທາລະນະລັດປະຊາທິປະໄຕປະຊາຊົນຈີນ ຕັ້ງແຕ່ປີ 1993. ໄລຍະການດຳເນີນການ ກໍຄືດຳເນີນຄະດີຢູ່ໃນປະເທດໄທ ຕັ້ງແຕ່ວັນທີ 7 ມັງກອນ ປີ 2020 ທ້າວ ເຊີເຈີຈຽງ ໄດ້ນຳໃຊ້ໜັງສືເດີນທາງຂອງກຳປູເຈຍເຂົ້າປະເທດໄທດ້ວຍວີຊາ Thailand Privilege Card. ວັນທີ 11 ພຶດສະພາ ປີ 2021 ຈີນໄດ້ຍື່ນຄຳຮ້ອງຕໍ່ອິນເຕີໂພ ເພື່ອອອກໝາຍແດງເພື່ອຈັບກຸມທ້າວ ເຊີເຈີຈຽງ ກັບໄປດຳເນີນຄະດີທີ່ປະເທດຈີນ. ໃນວັນທີ 12 ສິງຫາ ປີ 2022 ທາງການຂອງຈີນໄດ້ສົ່ງຄຳຮ້ອງປະສານງານມາທີ່ຕຳຫຼວດໄທ ເພື່ອຂໍໃຫ້ຈັບກຸມຊົ່ວຄາວທ້າວ ເຊີເຈີຈຽງ ແລະ ລໍຖ້າການສົ່ງຕົວເປັນຜູ້ຮ້າຍຂ້າມແດນ. ມາຮອດວັນທີ 31 ສິງຫາ ປີ 2022 ໄອຍະການໄດ້ຍື່ນຄຳຮ້ອງຕໍ່ສານເພື່ອຂໍໝາຍຈັບຜູ້ຮ້າຍຂ້າມແດນໃນຂໍ້ຫາເລື່ອງຂອງການເປີດຄາສິໂນໂດຍບໍ່ຖືກຕ້ອງຕາມກົດໝາຍ. ເຈົ້າໜ້າທີ່ຕຳຫຼວດຈຶ່ງໄດ້ຈັບກຸມ ແລະ ກໍມີການສົ່ງໃຫ້ໄອຍະການ. ລະຫວ່າງການພິຈາລະນາ, ຜູ້ຕ້ອງຫາຖືກຄວບຄຸມຢູ່ຄຸກກາງ ກໍຄືຄອງເປຣມ ຕະຫຼອດມາ. ໃນຂະນະທີ່ຜູ້ຕ້ອງຫາໄດ້ຍື່ນອຸທອນຄຳພິພາກສາຂອງສານຊັ້ນຕົ້ນ ທີ່ວ່າບໍ່ຍອມກັບໄປຮັບໂທດທີ່ປະເທດຈີນ. ມາຮອດວັນທີ 10 ພະຈິກ ປີ 2025 ສານອຸທອນໄດ້ມີຄຳພິພາກສາຢືນຕາມສານຊັ້ນຕົ້ນ ອະນຸຍາດໃຫ້ສົ່ງໂຕຜູ້ຮ້າຍຂ້າມແດນໄປຍັງປະເທດຈີນ. ຄຳພິພາກສາຂອງສານອຸທອນນີ້ຖືວ່າເປັນທີ່ສິ້ນສຸດຕາມກົດໝາຍຜູ້ຮ້າຍຂ້າມແດນ. ວັນທີ 12 ພະຈິກ ປີ 2025 ທາງການຈີນຈະມາຮັບໂຕທ້າວ ເຊີເຈີຈຽງ ໂດຍມີພົນຕຳຫຼວດໂທ ຈີລະພົບ ພ້ອມດ້ວຍເຈົ້າໜ້າທີ່ຊຸດປະຕິບັດການພິເສດ ກໍຄືຫະນຸມານ CIB ເປັນຜູ້ຄວບຄຸມໂຕທ້າວ ເຊີເຈີຈຽງ ໄປຍັງຫ້ອງຄວບຄຸມຂອງສະຖານີຕຳຫຼວດສຸວັນນະພູມ ເພື່ອລໍຖ້າທາງການຂອງຈີນມາຮັບໂຕຄືນ. ນີ້ເປັນອີກໜຶ່ງພາລະກິດເນາະ, ອັນນີ້ກໍຄືວ່າເປັນອີກໜຶ່ງພາລະກິດໃນການປາບປາມເຈົ້າພໍ່ສະແກມເມີລາຍໃຫຍ່ເນາະ, ເຊິ່ງວ່າຫຼາຍຄົນກໍໜ້າຈະເຄີຍໄດ້ຍິນຂ່າວໃນຊ່ວງທີ່ຜ່ານມາ, ກໍຖືວ່າເປັນລາຍໃຫຍ່ ແລະ ກະນີ້ກໍຖືເປັນການຊ່ວຍປະຊາຊົນອີກຫຼາຍຄົນເນາະ ທີ່ວ່າຈະຕົກເປັນເຫຍື່ອ ຖ້າວ່າປ່ອຍໃຫ້ກຸ່ມຄົນເຫຼົ່ານີ້ລອຍນວນຢູ່ໃນສັງຄົມເນາະ, ເພາະວ່າເຂົາເອງກໍຖືວ່າເປັນໄພສັງຄົມທີ່ກຳລັງຄຸກຄາມການໃຊ້ຊີວິດຂອງປະຊາຊົນຫຼາຍໃນປັດຈຸບັນ. ມັນບໍ່ສະເພາະປະເທດໃດປະເທດໜຶ່ງ, ມັນກໍຄືທັງພູມິພາກເຮົາເນາະ ທີ່ວ່າຕົກເປັນເຫຍື່ອຂອງແກ້ງຄອລເຊັນເຕີ. ຫຼາຍຄົນກະລົ້ມຈົມຍ້ອນຫຍັງ? ຍ້ອນວ່າເສຍເງິນໃຫ້ກັບແກ້ງຄອລເຊັນເຕີ ແລະ ສຸດທ້າຍແລ້ວບໍ່ໄດ້ເງິນຄືນ. ບາງທີຄົນສະສົມເງິນມາທັງຊີວິດ ມາຕົວະໃຫ້ລົງທຶນ ແລ້ວກໍລົງທຶນໄປທັງໝົດເນາະ, ຍ້ອນວ່າມັນໄດ້ຜົນປະໂຫຍດໃນເບື້ອງຕົ້ນ, ສຸດທ້າຍເຫຼືອແຕ່ໂຕເນາະ. ບາງຄົນທົນບໍ່ໄດ້ເຖິງຂັ້ນຂ້າໂຕຕາຍ. ອັນນີ້ເປັນສິ່ງທີ່ມັນບໍ່ໜ້າເກີດຂຶ້ນ. ສະນັ້ນ ການປາບປາມນີ້ຖືວ່າເປັນໜຶ່ງຊ່ອງທາງໃນເລື່ອງຂອງການຊ່ວຍໃຫ້ຫຼາຍຄົນບໍ່ໄດ້ຕົກເປັນເຫຍື່ອ. ເລື່ອງນີ້ຖືວ່າເປັນຂ່າວໃຫຍ່, ສຳນັກຂ່າວນ້ອຍໃຫຍ່ເນາະ ນຳສະເໜີຂ່າວນີ້ເໝືອນກັນເນາະ, ເພາະວ່າເປັນຂ່າວທີ່ກຳລັງມາແຮງ ສຸດໆໃນປັດຈຸບັນ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວທີ່ເພື່ອນບ້ານຂອງເຮົາ ກໍຄືຢູ່ກຳປູເຈຍ ມີການບຸກລວບສະແກມເມີ 37 ຄົນ ໃນຂະນະທີ່ກຳລັງທຳການຫຼອກເຫຍື່ອຜ່ານຊ່ອງທາງອອນລາຍເນາະ ເຊິ່ງວ່າມີອຸປະກອນໄອທີຈຳນວນຫຼາຍທີ່ວ່າຢູ່ໃນຫ້ອງທີ່ເຂົາເຮັດວຽກເນາະ ເຊິ່ງວ່າອັນນີ້ກໍເປັນອີກໜຶ່ງປະຕິບັດການທີ່ມີການປາບປາມຢ່າງຈິງຈັງເກີດຂຶ້ນໃນຫຼາຍປະເທດ ບໍ່ວ່າຈະເປັນມຽນມາ ບໍ່ວ່າຈະເປັນໄທ ບໍ່ວ່າຈະເປັນໃນຝັ່ງກຳປູເຈຍ. ແຕ່ສຳລັບໃນຝັ່ງລາວຂອງເຮົາ ຕອນນີ້ຍັງບໍ່ທັນໄດ້ເປັນຂ່າວໃຫຍ່ ແຕ່ໜ້າຈະມີການປາບປາມເຊັ່ນດຽວກັນ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ ກໍຄື Khmer Times ຜູ້ຕ້ອງສົງໄສ 37 ຄົນ, ໃນນັ້ນມີຜູ້ຍິງແປດຄົນ ຖືກເຈົ້າໜ້າທີ່ຫຼາຍໜ່ວຍງານປະສານສົມທົບເຂົ້າຈັບກຸມ ໃນລະຫວ່າງການປະຕິບັດການໃນວັນທີ 11 ພະຈິກ ປີ 2025. ການຈັບກຸມດັ່ງກ່າວໄດ້ດຳເນີນການຢູ່ຄາສິໂນມາລີແນນ ໃນເຂດປອຍເປດ ແຂວງບັນຕຽນມຽນເຈີຍ. ຫຼັງຈາກການຄົ້ນຄວ້າຂອງຕຳຫຼວດຊ່ຽວຊານໄດ້ເປີດເຜີຍວ່າ ມີຂໍ້ສົງໄສກ່ຽວກັບການສໍ້ໂກງທາງອອນລາຍ, ເຊິ່ງລາຍຊື່ຜູ້ທີ່ວ່າຈັບກຸມ ແລະ ກໍຂໍ້ສົງໄສກໍຄື ຜູ້ຕ້ອງຫາສົງໄສກໍຄື 37 ຄົນ ຖືກຈັບກຸມປະກອບມີຊາວຈີນຫ້າຄົນ, ຊາວອິນໂດເນເຊຍ 30 ຄົນ ແລະ ຊາວກຳປູເຈຍສອງຄົນ. ທັງໝົດຕົກເປັນຜູ້ຕ້ອງຫາທີ່ມີສ່ວນຮ່ວມໃນຂະບວນການສໍ້ໂກງທາງອິນເຕີເນັດ ຫຼືວ່າ Cyber Crimes ທີ່ແນໃສ່ເປົ້າໝາຍກໍຄືພົນລະເມືອງໃນຫຼາກຫຼາຍປະເທດ, ເຊິ່ງລວມເຖິງການປອມຕົວເປັນເຈົ້າໜ້າທີ່ບັງຄັບໃຊ້ກົດໝາຍ ແລະ ກະມີການສໍ້ໂກງເລື່ອງຂອງການປ່ອຍເງິນກູ້ອອນລາຍ, ເລື່ອງຂອງການຟອກເງິນ ແລະ ການຊື້ຂາຍຄຣິບໂຕ. ໃນສ່ວນຂອງກາງທີ່ຍຶດໄດ້ໃນສະຖານທີ່ເກີດເຫດກໍຄືມີຄອມພິວເຕີຈຳນວນ 65 ເຄື່ອງ, ໂທລະສັບມືຖື 63 ເຄື່ອງ ແລະ ບັດປະຈຳຕົວທີ່ເປັນສັນຊາດໄທຄື 26 ໃບ. ການປະຕິບັດການໃນຄັ້ງນີ້ໄດ້ຖືກດຳເນີນການໂດຍຕຳຫຼວດແຫ່ງຊາດ ປະສານສົມທົບກັບເຈົ້າໜ້າທີ່ຈາກແຂວງບັນຕຽນມຽນເຈີຍ ແລະ ກະອຳນາດການປົກຄອງທ້ອງຖິ່ນໃນແຂວງ ພາຍໃຕ້ການເຂົ້າຮ່ວມ ແລະ ການປະສານງານຂອງກົມເລຂາຄະນະກຳມະການຕໍ່ຕ້ານອາຊະຍາກຳທາງອິນເຕີເນັດຂອງກຳປູເຈຍ, ໂດຍມີການປະສານງານຂັ້ນຕອນໂດຍຮອງໄອຍະການສານປະຊາຊົນຂອງແຂວງບັນຕຽນມຽນເຈີຍ ເຊິ່ງໄດ້ກວດກາສະຖານທີ່ຕ້ອງສົງໄສ ແລະ ຈັບກຸມຜູ້ຕ້ອງສົງໄສທີ່ກ່ຽວຂ້ອງກັບອາຊະຍາກຳທາງອິນເຕີເນັດດັ່ງກ່າວ. ຫຼັງຈາກການປາບປາມໃນຄັ້ງນີ້, ປັດຈຸບັນເຈົ້າໜ້າທີ່ກຳລັງຮ່ວມມືກັນຫຼາຍພາກສ່ວນກ່ຽວຂ້ອງ ເພື່ອສືບສວນສອບສວນຕໍ່ໄປ ແລະ ດຳເນີນຄະດີຕາມກົດໝາຍຕໍ່ໄປ ຕໍ່ກັບຜູ້ບົງການຫຼັກຂອງການສໍ້ໂກງທາງເທັກໂນໂລຊີ ໂດຍບໍ່ມີຂໍ້ຍົກເວັ້ນ. ຜູ້ຕ້ອງສົງໄສ ແລະ ຂອງກາງທັງໝົດໄດ້ຖືກສົ່ງມອບໃຫ້ກັບກອງບັນຊາການຕຳຫຼວດແຂວງ ແລະ ໜ່ວຍງານທີ່ກ່ຽວຂ້ອງ ເພື່ອປະຕິບັດຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເຮົານຳສະເໜີເນາະ ເລື່ອງຂອງການປາບປາມແກັງສະແກມເມີ ທີ່ກຳລັງເປັນໄພຄຸກຄາມໃນຫຼາຍປະເທດເນາະ, ເຊິ່ງວ່າຕອນນີ້ກໍຖືວ່າມີການປາບປາມແບບຈິງຈັງໃນຫຼາຍປະເທດ, ທັງກຳປູເຈຍ, ທັງໄທ, ທັງມຽນມາ ແລະ ກໍຍັງລາວເຮົາເນາະ, ເຊິ່ງວ່າໜ້າຈະບໍ່ດົນກໍໜ້າຈະມີຄືກັນ, ເພາະວ່າຕອນນີ້ມີການເຊັນສັນຍາຮ່ວມມືກັບຫຼາຍຝ່າຍ ແລະ ກໍມີການທີ່ຈະປາບປາມຢ່າງຈິງຈັງ. ອັນນີ້ກໍຖືວ່າເປັນອີກໜຶ່ງຂ່າວດີເນາະ ທີ່ຫຼາຍຄົນຟັງແລ້ວຮູ້ສຶກຊື່ນໃຈຂຶ້ນມາແດ່ກັບການປາບປາມທີ່ຈິງຈັງ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.